ສະບາຍດີເນາະ, ພົບກັນອີກຄັ້ງໜຶ່ງໃນຄລິບທີສາມ. ໃນຄລິບທີສາມນີ້ຊິສອນວິທີການສົ່ງລິ້ງເນາະ ເພື່ອແນະນຳໝູ່ ຫຼືວ່າສະໝັກໃຫ້ໝູ່ ຫຼືວ່າຄົນທີ່ເຮົາຕ້ອງການສະໝັກໃຫ້. ກ່ອນອື່ນໝົດເນາະ ເຮົາກໍເຂົ້າສູ່ລະບົບນີ້ກ່ອນ. ຄລິກໄປ. ຫຼັງຈາກທີ່ເຂົ້າມານີ້ເນາະ ສຳລັບຄົນໃໝ່ກໍຈະຂຽນລະຫັດສະມາຊິກຂອງຕົວເອງໃສ່ເນາະ, ໃສ່ຕາມນີ້ແຫຼະ ແລ້ວກໍລະຫັດຜ່ານສ່ວນໂຕຂອງຄົນຄົນນັ້ນນະ. ໃນທີ່ນີ້ເນາະ ກໍຄືຂ້າພະເຈົ້າໄດ້ບັນທຶກລະຫັດຜ່ານໄວ້ ໄດ້ບໍ່ໄດ້ຂຽນອີກ. ແຕ່ເຮົາຈະມາໃສ່ຕົວນີ້ເນາະ, ຄລິກຄ້າງໄວ້ ແລ້ວກໍຄັດລອກເນາະ ຫຼືວ່າ copy ເນາະ ແລ້ວກໍ paste ລົງເນາະ ຫຼືວ່າວາງລົງ. ສຳລັບຄົນຂີ້ຄ້ານຂຽນກໍຈະເໝາະເຈາະ. ຫຼັງຈາກນັ້ນກໍເຂົ້າສູ່ລະບົບເນາະ ຫຼືວ່າ login. ຫຼັງຈາກທີ່ວ່າເຂົ້າສູ່ລະບົບແລ້ວ ຈະເຫັນວ່າມີຊື່ຂອງຜູ້ໃຊ້ລະບົບນີ້ໂຊຂຶ້ນ ແລ້ວກໍລະຫັດສະມາຊິກ ແລ້ວກະຕຳແໜ່ງຜູ້ແນະນຳຕ່າງໆ. ສັງເກດວ່າມັນຈະເຫັນນີ້ ລິ້ງຜູ້ແນະນຳເນາະ ກໍຄືລິ້ງຂອງເຮົາເອງນີ້. ແຕ່ລະຄົນຈະມີລິ້ງສຳລັບຂອງໃຜມັນເນາະ. ສັງເກດວ່າລິ້ງຈະຍາວ ແລ້ວໃນຄລິບຕໍ່ໄປເຮົາຈະບອກວິທີການຫຍໍ້ລິ້ງເນາະ ໃຫ້ມັນສັ້ນລົງ ວ່າເຮັດແນວໃດ. ກ່ອນອື່ນໝົດເຮົາ copy ລິ້ງກ່ອນ, ຄລິກຄ້າງໄວ້ ແລ້ວກະກົດເລືອກທັງໝົດ ແລ້ວກະ copy ເນາະ. ສຳລັບຄົນທີ່ສະໝັກໃໝ່ອາດຈະສົງໄສວ່າ ເປັນຫຍັງລິ້ງມັນຄືບໍ່ຂຶ້ນເນາະ. ສາເຫດກໍຄືວ່າ ຕ່ຳສຸດເນາະ ເຮົາຕ້ອງມີເງິນໃນລະບົບນີ້ 10,000 ກີບຂຶ້ນໄປ ຫຼືບໍ່ກໍ 10,000 ເຕັມໆເລີຍ ຢູ່ໃນຊ່ອງ V Point ນີ້ ຫຼືວ່າ C Point ຫຼືວ່າແພັກເກັດຕ່າງໆ ຕ້ອງມີ 10,000 ກີບຂຶ້ນໄປກ່ອນ ຈຶ່ງຈະມີລິ້ງຂຶ້ນ. ຫຼັງຈາກນັ້ນເນາະ ເຮົາ copy ລິ້ງໄດ້ແລ້ວ ເອົາໄປເຊບໄວ້ຢູ່ບ່ອນໃດໜຶ່ງກໍໄດ້. ຄັນຫາກວ່າມີໂນ້ດກໍສາມາດເຊບໄວ້ທີ່ໂນ້ດໄດ້ເນາະ, ແຕ່ໃນທີ່ນີ້ເນາະ ຈະສົ່ງໄປ WhatsApp ກໍໄດ້ ຫຼືວ່າຈະສົ່ງ Messenger ກໍໄດ້. ໃນທີ່ນີ້ຈະສົ່ງໄປ Messenger ເນາະ, ປຶບ ສົ່ງໄປ ສົ່ງໃຫ້ໃຜເນາະ, ສົ່ງໃຫ້ຜູ້ນີ້ເນາະ. ກົດຄ້າງໄວ້ ແລ້ວກະວາງໃສ່ ກົດຕຶບໄປ ຖືວ່າເສັດສິ້ນເນາະ ພາລະກິດເຮົາ.